ລັດຖະສາດລ້ານຊ້າງ ຖອດລະຫັດສາມກົກໃນສະໜາມຮົບລາວ. EP 1 ວິກິດການທົ່ງໄຫຫີນ ກົນອຸບາຍເມືອງຮ້າງ ຂອງກອງພັນທີ 2. ສະບາຍດີທ່ານຜູ້ຟັງທຸກທ່ານ. ຫຼາຍຄົນອາດຈະເຄີຍອ່ານສາມກົກ ແລະ ທຶ່ງໃນສະຕິປັນຍາຂອງຂົງເບັງ ທີ່ສາມາດເອົາຕົວລອດຈາກສຸມາອີໃນຍາມຄັບຂັນ. ແຕ່ທ່ານຮູ້ບໍ່ວ່າ ໃນປະຫວັດສາດການເມືອງລາວເຮົາ ກໍມີເຫດການໜຶ່ງທີ່ມະຫັດສະຈັນບໍ່ຕ່າງກັນ. ນັ້ນຄືເຫດການກອງພັນທີ 2 ຜ່າວົງປິດລ້ອມຢູ່ທົ່ງໄຫຫີນໃນປີ 1959. ມື້ນີ້ເຮົາຈະມາສົນທະນາກັນວ່າ ເປັນຫຍັງການນຳປະຕິວັດລາວຈຶ່ງຖືກຍົກຍ້ອງວ່າເປັນຂົງເບັງແຫ່ງລ້ານຊ້າງ ແລະ ພວກເພິ່ນໃຊ້ກົນອຸບາຍໃດເພື່ອເອົາຊະນະສັດຕູທີ່ມີກຳລັງເໜືອກວ່າ. ສາກທີ 1 ວົງລ້ອມມໍລະນະ ການປະເຊີນໜ້າ. ລອງນຶກພາບເບິ່ງເນາະ, ໃນສາມກົກ, ຂົງເບັງຕົກຢູ່ໃນສະພາບຄັບຂັນ ເມື່ອສຸມາອີຍົກທັບມາປິດລ້ອມເມືອງຊີເສີງ ທີ່ມີທະຫານພຽງຢິບມື. ຕັດກັບມາທີ່ເດືອນພຶດສະພາ ປີ 1959 ຢູ່ທົ່ງໄຫຫີນ ແຂວງຊຽງຂວາງ, ກອງພັນທີ 2 ຂອງຝ່າຍແນວລາວຮັກຊາດ ຖືກກຳລັງຝ່າຍວຽງຈັນປິດລ້ອມໄວ້ທຸກດ້ານ. ເຂົາເຈົ້າສັ່ງໃຫ້ເຮົາວາງອາວຸດ ແລະ ຍອມຈຳນົນ. ສະພາບຕອນນັ້ນຄືກັບປາໃນໄຫທີ່ລໍຖ້າແຕ່ຈະຖືກຈັບ. ສາກທີ 2 ກົນອຸບາຍເມືອງຮ້າງ ກັບການຖອຍທັບປິດລັບ. ຂົງເບັງໃຊ້ວິທີເປີດປະຕູເມືອງ ແລ້ວນັ່ງດີດພິນຢ່າງໃຈເຢັນ, ເຮັດໃຫ້ສຸມາອີຜູ້ຂີ້ລະແວງບໍ່ກ້າບຸກເຂົ້າໄປ ເພາະຢ້ານເປັນກົນອຸບາຍ. ແຕ່ສຳລັບການນຳລາວ ແລະ ທ່ານ ທໍ່ຕູ້ຢາ ໄຊຈູ ທີ່ເຮັດວຽກງານແນວໂຮມໃນເວລານັ້ນ, ພວກເພິ່ນໃຊ້ກົນອຸບາຍທີ່ເໜືອກວ່ານັ້ນອີກ. ພວກເພິ່ນໃຊ້ກົນອຸບາຍການເຈລະຈາເພື່ອຊື້ເວລາ. ໃນຂະນະທີ່ຝ່າຍກົງກັນຂ້າມຄິດວ່າເຮົາກຳລັງລັງເລທີ່ຈະຍອມຈຳນົນ, ແຕ່ແທ້ຈິງແລ້ວ ນັກຮົບກອງພັນທີ 2 ກຳລັງກະກຽມແຜນການທີ່ໂລກຕ້ອງຈາລຶກ. ໃນເຫດການກອງພັນທີ 2 ຢູ່ທົ່ງໄຫຫີນ, ກົນອຸບາຍການເຈລະຈາບໍ່ແມ່ນການເຈລະຈາເພື່ອຍອມແພ້, ແຕ່ແມ່ນຍຸດທະສາດການຖ່ວງດຶງເວລາ Delaying Tactics ໂດຍມີລາຍລະອຽດທີ່ໜ້າສົນໃຈດັ່ງນີ້. ໜຶ່ງ, ການສ້າງພາບລວງຕາວ່າກຳລັງຈະຍອມຈຳນົນ. ໃນເວລານັ້ນ, ຝ່າຍວຽງຈັນໄດ້ຍື່ນຄຳຂາດໃຫ້ກອງພັນທີ 2 ວາງອາວຸດ ແລະ ເຂົ້າມອບຕົວເພື່ອພາຍະພາບລວມລາວ. ວິທີການ: ຄະນະບັນຊາກອງພັນທີ 2 ບໍ່ໄດ້ປະຕິເສດແບບແຂງກະດ້າງທັນທີ, ແຕ່ພວກເພິ່ນໃຊ້ວິທີສົ່ງຕົວແທນໄປເຈລະຈາເລື້ອຍໆ. ເນື້ອໃນການເຈລະຈາ, ພວກເພິ່ນອ້າງເຫດຜົນຕ່າງໆ ເຊັ່ນ ກຳລັງຈັດແຈງບັນຊີລາຍຊື່ພົນທະຫານ ຫຼື ຖ້າເອກະສານຈາກສູນກາງ ຫຼື ຂໍປຶກສາຫາລືກັນກ່ອນ ເພື່ອໃຫ້ການມອບຕົວເປັນໄປຢ່າງຮຽບຮ້ອຍ. ຜົນທີ່ໄດ້ ເຮັດໃຫ້ຝ່າຍກົງກັນຂ້າມເກີດຄວາມຕາຍໃຈ ແລະ ຜ່ອນຄາຍການກຽມພ້ອມບຸກໂຈມຕີ, ເພາະຄິດວ່າແນວໃດເຂົາເຈົ້າກໍຍອມແລ້ວ, ບໍ່ຈຳເປັນຕ້ອງເສຍເລືອດເນື້ອ. ສອງ, ການໃຊ້ມິດຕະພາບເປັນເຄື່ອງມື Psychological War. ໃນໄລຍະເຈລະຈາ, ພະນັກງານນັກຮົບຂອງເຮົາໄດ້ໃຊ້ໂອກາດນີ້ພົບປະກັບທະຫານຝ່າຍກົງກັນຂ້າມ, ຊຶ່ງກໍແມ່ນຄົນລາວດ້ວຍກັນ. ການເຄື່ອນໄຫວ, ພວກເພິ່ນໄດ້ໂຄສະນາຊວນເຊື່ອ, ເວົ້າເລື່ອງຄວາມຮັກຊາດ, ຄວາມສາມັກຄີລາວ. ບາງບ່ອນມີການກິນເຂົ້າຮ່ວມກັນ, ເຮັດໃຫ້ທະຫານຝ່າຍນັ້ນເລີ່ມມີແນວຄິດ ບໍ່ຢາກຍິງຄົນລາວດ້ວຍກັນ. ຜົນທີ່ໄດ້ ສ້າງຄວາມລັງເລໃຈໃຫ້ແກ່ກອງທັບສັດຕູທີ່ລ້ອມຢູ່ຂ້າງນອກ. ສາມ, ການເຈລະຈາເພື່ອສ່ອງທາງ Reconnaissance. ໃນຂະນະທີ່ຜູ້ນຳກຳລັງເຈລະຈາຢູ່ດ້ານໜ້າ, ຢູ່ດ້ານຫຼັງແມ່ນການຊອກທາງໜີ. ບົດບາດຂອງທ່ານ ທໍ່ຕູ້ ແລະ ແນວໂຮມ, ພວກເພິ່ນໄດ້ປະສານງານກັບປະຊາຊົນທ້ອງຖິ່ນຢ່າງປິດລັບ ເພື່ອສຳຫຼວດເສັ້ນທາງຍ່າງປ່າທີ່ສັດຕູຄິດວ່າຜ່ານໄປບໍ່ໄດ້ ຫຼື ບໍ່ມີທາງໄປ. ການຊື້ເວລາ. ທຸກໆຊົ່ວໂມງທີ່ການເຈລະຈາຍືດເຍື້ອອອກໄປ ຄືເວລາທີ່ນັກຮົບໄດ້ພັກຜ່ອນ, ກຽມສະບຽງອາຫານ ແລະ ກວດກາເສັ້ນທາງໃຫ້ລະອຽດທີ່ສຸດ. ຖ້າຂົງເບັ້ງດີດພິນເພື່ອຫຼອກໃຫ້ສຸມາອີ້ຖອຍທັບ, ການນຳລາວເຮົາກໍໃຊ້ໂຕະເຈລະຈາໝາຍຫົວສັດຕູໃຫ້ຢຸດນິ່ງ. ພວກເພິ່ນໃຊ້ຄວາມສະຫງົບສະຫຍົບຄວາມເຄື່ອນໄຫວ. ໃນຂະນະທີ່ສັດຕູກຳລັງຝັນຫວານເຖິງໄຊຊະນະເທິງໜ້າເຈ້, ນັກຮົບປະຕິວັດລາວເຮົາພັດກຳລັງຂຽນປະຫວັດສາດໃໝ່ດ້ວຍຝີຕີນທີ່ຜ່ານຜ່າຂຸນແຂວທົ່ງໄຫຫີນໄປຢ່າງສະຫງ່າງາມ. ຄວາມເປັນມະນຸດ ແລະ ຄວາມສະຫຼາດຂອງຜູ້ນຳລາວ. ໜຶ່ງ, ສັນຕິພາບທີ່ຢູ່ເໜືອໄຊຊະນະ Peace over Victory. ໃນສາມກົກ, ຫຼາຍຄັ້ງການສູ້ຮົບແມ່ນເພື່ອອຳນາດ ແລະ ຊື່ສຽງ, ແຕ່ສຳລັບການນຳປະຕິວັດລາວເຮົາ, ການເຈລະຈາແມ່ນເພື່ອຊີວິດ. ຂະຫຍາຍຄວາມ, ໃນຂະນະທີ່ກອງພັນທີ 2 ຖືກປິດລ້ອມ, ພວກເພິ່ນມີທາງເລືອກທີ່ຈະສູ້ຕາຍເພື່ອເປັນວີລະບຸລຸດ, ແຕ່ພວກເພິ່ນເລືອກທີ່ຈະເຈລະຈາ, ເພາະຮູ້ວ່າທະຫານທີ່ຢູ່ຝ່າຍກົງກັນຂ້າມກໍແມ່ນຄົນລາວດ້ວຍກັນ, ມີພໍ່ແມ່ ແລະ ຄອບຄົວທີ່ລໍຖ້າຢູ່ຄືກັນ. ຈຸດປຽບທຽບ, ຖ້າຂົງເບັ້ງເຈລະຈາເພື່ອແບ່ງແຍກສັດຕູ, ການນຳລາວເຮົາເຈລະຈາເພື່ອທ້ອນໂຮມຫົວໃຈ. ເພິ່ນໃຊ້ຄຳເວົ້າທີ່ກິນໃຈວ່າ, ເຮົາເປັນຄົນລາວດ້ວຍກັນ, ຈະມາຂ້າກັນເອງເພື່ອໃຜ? ການວາງອາວຸດໃນຄວາມຄິດ ແລ້ວຈັບປາກກາເຈລະຈາບໍ່ແມ່ນຄວາມອ່ອນແອ, ແຕ່ມັນຄືຄວາມກ້າຫານທີ່ສຸດທີ່ຢາກຮັກສາເລືອດເນື້ອຂອງຊາດໄວ້ນຳ. ສອງ, ໄຫວພິບແຫ່ງການຮັກສາທຶນມະນຸດ Preserving Human Capital. ໃນຕຳລາພິໄຊສົງຄາມ, ການເສຍສະຫຼະທະຫານສ່ວນໜ້ອຍເພື່ອຮັກສາສ່ວນໃຫຍ່ຖືເປັນເລື່ອງປົກກະຕິ. ແຕ່ຜູ້ນຳລາວເຮົາຖືວ່ານັກຮົບທຸກຄົນຄືຊັບສົມບັດຂອງຊາດ. ຂະຫຍາຍຄວາມ, ການເຈລະຈາຊື້ເວລາບໍ່ແມ່ນການຫຼອກລວງແບບໄຮ້ສັດຈະ, ແຕ່ມັນຄືຍຸດທະວິທີຖອຍເພື່ອບຸກ. ໃນຂະນະທີ່ເຈລະຈາ, ທ່ານ ທໍຕູ້ ແລະ ຄະນະບັນຊາໄດ້ສອນນັກຮົບວ່າ, ເຮົາຕ້ອງລອດເພື່ອໄປສ້າງຊາດ, ບໍ່ແມ່ນຕາຍເພື່ອເປັນພຽງຊື່ໃນປະຫວັດສາດ. ຈຸດປຽບທຽບ, ຂົງເບັ້ງເຄີຍເວົ້າວ່າ, ຜູ້ບໍລິຫານທີ່ດີຕ້ອງຮູ້ຈັກໃຊ້ຄົນ, ແຕ່ການນຳລາວເຮົາເໜືອກວ່ານັ້ນຄື ຮູ້ຈັກຮັກສາຄົນ. ພວກເພິ່ນໃຊ້ເວລາທີ່ຊື້ໄດ້ມາຈາກການເຈລະຈາ ເພື່ອວາງແຜນການເຄື່ອນຍ້າຍທີ່ປອດໄພທີ່ສຸດ. ໄຊຊະນະທີ່ແທ້ຈິງບໍ່ແມ່ນການເຫັນສັດຕູຕາຍເຕັມສະໜາມຮົບ, ແຕ່ແມ່ນການເຫັນນັກຮົບຂອງເຮົາທຸກຄົນກັບຄືນໄປພັດທະນາບ້ານເກີດບ້ານນອນຂອງພວກເຂົາໄດ້. ສາມ, ສິລະປະແຫ່ງການທູດທີ່ຍືດຫຍຸ່ນຄືໄມ້ປ່ອງ. ຄົນລາວມີວັດທະນະທຳການທູດທີ່ອ່ອນໂຍນແຕ່ບໍ່ອ່ອນແອ Bamboo Diplomacy. ການເຈລະຈາຂອງທ່ານ ທໍຕູ້ ແລະ ການນຳໃນເວລານັ້ນມີຄວາມຍືດຫຍຸ່ນສູງ. ເພິ່ນຮູ້ວ່າຕອນໃດຄວນຜ່ອນເພື່ອໃຫ້ສັດຕູຕາຍໃຈ ແລະ ຕອນໃດຄວນດຶງເພື່ອຮັກສາຜົນປະໂຫຍດ. ເໝືອນດັ່ງຂົງເບັ້ງທີ່ຍອມກົ້ມຫົວໃຫ້ບາງຄັ້ງເພື່ອຜົນປະໂຫຍດທີ່ໃຫຍ່ກວ່າໃນອະນາຄົດ. ການທູດລາວເຮົາຄືໄມ້ປ່ອງ, ລົມພັດມາກໍໂອນອຽງຕາມເພື່ອບໍ່ໃຫ້ຫັກ, ແຕ່ຮາກນັ້ນຍຶດແໜ້ນກັບຜືນແຜ່ນດິນບໍ່ເຄີຍປ່ຽນແປງ. ປຽບທຽບລະຫວ່າງທ່ານ ທໍຕູ້ ກັບຂົງເບັ້ງໃນຕອນເຈລະຈາ. ໜຶ່ງ, ໝວດການຊື້ເວລາ The Art of Time. ໃນສາມກົກ, ຂົງເບັ້ງດີດພິນເທິງກຳແພງເມືອງເພື່ອຊື້ຄວາມລອດໃຫ້ຕົນເອງ, ແຕ່ຢູ່ທົ່ງໄຫຫີນ, ທ່ານ ທໍຕູ້ ແລະ ການນຳລາວເຮົາໃຊ້ໂຕະເຈລະຈາເພື່ອຊື້ໂອກາດໃຫ້ຊາດໄດ້ມີລົມຫາຍໃຈ. ສອງ, ອາວຸດແຫ່ງສະຕິປັນຍາ Intellect as a Weapon. ຂົງເບັ້ງອາດຈະມີພັດຂົນນົກທີ່ໃຊ້ໂບກສະຫຍົບກອງທັບນັບແສນ, ແຕ່ທ່ານ ທໍຕູ້ ມີຄວາມຈິງໃຈທີ່ໃຊ້ສະຫຍົບປາກກະບອກປືນຂອງສັດຕູໃຫ້ກາຍເປັນມິດສະຫາຍ. ສາມ, ການທູດແບບໄມ້ປ່ອງ Flexible and Strength. ສຸມາອີ້ອາດຈະແພ້ໃຫ້ກັບເມືອງຮ້າງທີ່ວ່າງເປົ່າ, ແຕ່ສັດຕູຂອງກອງພັນທີ 2 ແພ້ໃຫ້ກັບຄວາມສະຫງົບທີ່ເຕັມໄປດ້ວຍໄຫວພິບ. ເພາະການເຈລະຈາຂອງລາວເຮົາຄືການອ່ອນໂຍນຄືໄມ້ປ່ອງ, ແຕ່ຍຶດແໜ້ນດ້ວຍຮາກແຫ່ງອຸດົມການ. ສີ່, ໄຊຊະນະທີ່ໄຮ້ເລືອດເນື້ອ Bloodless Victory. ໄຊຊະນະທີ່ຍິ່ງໃຫຍ່ທີ່ສຸດໃນສາມກົກຄືການຫັກເອົາເມືອງ, ແຕ່ໄຊຊະນະທີ່ສູງສົ່ງທີ່ສຸດຂອງທ່ານ ທໍຕູ້ ແລະ ກອງພັນທີ 2 ຄືການຜ່າວົງລ້ອມໂດຍບໍ່ເສຍເລືອດເນື້ອຄົນລາວແມ້ແຕ່ຢາດດຽວ. ຫ້າ, ການເບິ່ງການໄກ Vision. ຂົງເບັງເບິ່ງກົນອຸບາຍອອກເປັນ 10 ກ້າວ, ແຕ່ຜູ້ນຳປະຕິວັດລາວເຮົາເບິ່ງອອກໄປເຖິງ 1000 ປີ. ພວກເພິ່ນບໍ່ໄດ້ເຈລະຈາເພື່ອຊະນະໃນມື້ນີ້, ແຕ່ເຈລະຈາເພື່ອຮັກສາຊັບພະຍາກອນມະນຸດໄວ້ສ້າງຊາດໃນມື້ໜ້າ. ທ່ານຜູ້ຟັງເຫັນບໍ່? ໃນຕຳລາສາມກົກ, ຂົງເບັງອາດຈະວາງແຜນການຮົບໄດ້ຢ່າງສະຫຼາດ, ເບິ່ງທະລຸທຸກກົນອຸບາຍອອກໄປເປັນ 10 ກ້າວ ເພື່ອຍາດແຍ່ງເອົາໄຊຊະນະໃນແຕ່ລະສະໜາມຮົບ. ແຕ່ສຳລັບຜູ້ນຳປະຕິວັດລາວ ແລະ ທ່ານ ທໍຕູ້ ຢາໄຊຈູ, ພວກເພິ່ນບໍ່ໄດ້ເບິ່ງພຽງແຕ່ໄຊຊະນະໃນມື້ນີ້ ຫຼື ມື້ອື່ນ. ສິ່ງທີ່ພວກເພິ່ນເບິ່ງນັ້ນ ຄືວິໄສທັດທີ່ຍາວໄກໄປເຖິງ 1000 ປີ. ນັ້ນຄືການສ້າງຮາກຖານໃຫ້ປະເທດຊາດ ແລະ ຄວາມສາມັກຄີບັນດາເຜົ່າໃຫ້ກາຍເປັນປຶກແຜ່ນແໜ້ນໜາຕະຫຼອດໄປ. ເປັນຫຍັງຈຶ່ງວ່າ 1000 ປີ? ບໍ່ແມ່ນພຽງແຕ່ເອົາຕົວລອດ. ການເຈລະຈາຊື້ເວລາຢູ່ທົ່ງໄຫຫີນ ບໍ່ແມ່ນພຽງເພື່ອໃຫ້ກອງພັນທີ 2 ລອດພົ້ນຈາກວົງລ້ອມໃນຄືນນັ້ນ, ແຕ່ແມ່ນເພື່ອຮັກສາແກ່ນພັນແຫ່ງການປະຕິວັດ ທີ່ຈະເຕີບໃຫຍ່ມາສ້າງສາປະເທດຊາດໃນໄລຍະຍາວ. ການສ້າງຄວາມສາມັກຄີທີ່ບໍ່ມີວັນເສື່ອມສະຫຼາຍ. ພວກເພິ່ນເບິ່ງອອກວ່າ ຖ້າຄົນລາວແບ່ງແຍກເຜົ່າພັນ, ປະເທດຈະບໍ່ມີວັນສະຫງົບ. ການທີ່ທ່ານ ທໍຕູ້ ທຸ່ມເທທັງຊີວິດເພື່ອຄວາມສາມັກຄີບັນດາເຜົ່າ ຄືການວາງສິລາລຶກໃຫ້ລູກຫຼານລາວໄດ້ຢູ່ຮ່ວມກັນຢ່າງສັນຕິໄປອີກຫຼາຍຊົ່ວອາຍຸຄົນ. ມໍລະດົກທາງປັນຍາ. ພວກເພິ່ນສອນໃຫ້ເຮົາຮູ້ວ່າ ອາວຸດທີ່ຄົມທີ່ສຸດບໍ່ແມ່ນລູກປືນ, ແຕ່ແມ່ນສະຕິປັນຍາ ແລະ ຄວາມຮັກຊາດທີ່ຈະປົກປ້ອງແຜ່ນດິນນີ້ໄວ້ໃຫ້ຄົນລຸ້ນຫຼັງ. ໃນຂະນະທີ່ຂົງເບັງໃຊ້ກົນອຸບາຍເພື່ອຄຸ້ມຄອງແຜ່ນດິນ, ຜູ້ນຳລາວເຮົາໃຊ້ຫົວໃຈ ແລະ ວິໄສທັດເພື່ອຄຸ້ມຄອງອະນາຄົດ. ເພາະໄຊຊະນະທີ່ແທ້ຈິງບໍ່ແມ່ນການດັບສູນສັດຕູ, ແຕ່ແມ່ນການເຮັດໃຫ້ປະເທດຊາດຄົງຕົວຢູ່ຢ່າງສະຫງ່າງາມໄປອີກ 1000 ປີ. ສາກທີສາມ ການຜ່າວົງລ້ອມທີ່ໄຮ້ຮ່ອງຮອຍ. ໃນຄືນວັນທີ 18 ພຶດສະພາ, ທ່າມກາງຄວາມມືດ ແລະ ຝົນຕົກໜັກ, ກອງພັນທີ 2 ໄດ້ຕັດສິນໃຈຜ່າວົງປິດລ້ອມ. ພວກເພິ່ນບໍ່ໄດ້ບຸກທະລຸດ້ວຍການຍິງປືນໃຫຍ່, ແຕ່ໃຊ້ການເຄື່ອນທັບແບບກິ່ນເຫີຍ ໃນວົງເລັບ ປິດລັບທີ່ສຸດ. ນີ້ຄືຈຸດທີ່ຂ້າພະເຈົ້າຢາກປຽບທຽບ. ຖ້າສຸມາອີ້ຄືຝ່າຍທີ່ປະໝາດ, ຝ່າຍວຽງຈັນໃນເວລານັ້ນກໍຄືກັນ. ເຂົາເຈົ້າໝັ້ນໃຈວ່າເຮົາໜີບໍ່ພົ້ນ. ແຕ່ດ້ວຍການນຳພາຂອງພັກ ແລະ ການຊ່ວຍເຫຼືອຂອງພີ່ນ້ອງຊົນເຜົ່າມົ້ງ, ພາຍໃຕ້ການປຸກລະດົມຂອງທ່ານ ທໍຕູ້, ນັກຮົບຂອງເຮົາສາມາດຍ່າງຜ່ານແນວປ້ອງກັນຂອງສັດຕູໄປໄດ້ ໂດຍທີ່ສັດຕູບໍ່ຮູ້ຕົວເລີຍ. ຕື່ນເຊົ້າມາ, ຝ່າຍກົງກັນຂ້າມເຫັນແຕ່ຄ້າຍຮ້າງທີ່ວ່າງເປົ່າ, ຄືກັນກັບສຸມາອີ້ທີ່ເຂົ້າໄປເຫັນແຕ່ເມືອງຮ້າງຂອງຂົງເບັງ. ບົດຮຽນ ແລະ ນະໂຍບາຍ Conclusion. ທ່ານຜູ້ຟັງເຫັນບໍ່? ສິ່ງທີ່ເຮັດໃຫ້ກອງພັນທີ 2 ຊະນະສຸມາອີ້ໃນສະໜາມຮົບຈິງໄດ້ ບໍ່ແມ່ນພຽງແຕ່ອາວຸດ, ແຕ່ແມ່ນສະຕິປັນຍາ Wisdom, ຮູ້ຈັກຜ່ອນສັ້ນຜ່ອນຍາວ, ຄວາມສາມັກຄີ Unity. ການທີ່ທ່ານ ທໍຕູ້ ຢາໄຊຈູ ສາມາດເຮັດໃຫ້ປະຊາຊົນເປັນຫູເປັນຕາໃຫ້ກອງທັບ, ຄວາມເດັດດ່ຽວ, ບໍ່ຍອມຈຳນົນຕໍ່ໂຊກຊະຕາ. ນີ້ຄືມູນເຊື້ອອັນລ້ຳຄ່າທີ່ພັກລັດເຮົາຢາກໃຫ້ຄົນລຸ້ນໃໝ່ສືບທອດ. ປະຫວັດສາດລາວບໍ່ໄດ້ໜ້າເບື່ອ, ມັນຄືຕຳລາພິໄຊສົງຄາມທີ່ມີຊີວິດ. ສຳລັບ EP ຕໍ່ໄປ, ເຮົາຈະມາເບິ່ງວ່າ ກົນອຸບາຍເຈັດຄັ້ງຂອງຂົງເບັງ ມາທຽບກັບຍຸດທະສາດການໄດ້ໃຈຄົນຂອງທ່ານ ທໍຕູ້ ຈະເປັນແນວໃດ? ຢ່າລືມຕິດຕາມກັນເດີ້. ສະບາຍດີ.